ແຕ່ໄປເຮັດວຽກຢູ່ລາວ. ໃຫ້ຄິດເອົາພີ່ນ້ອງ, ຂ້າພະເຈົ້າເວົ້າຕາມຄວາມຈິງ. ດັ່ງນັ້ນພີ່ນ້ອງຕ້ອງການທີ່ຂ້າພະເຈົ້າເວົ້າມານີ້, ຄັນຕ້ອງການທີ່ເວົ້າມານີ້ ຕ້ອງເປັນຫຍັງ? ຕ້ອງເປັນປະຊາທິປະໄຕ. ດຽວນີ້ຜູ້ນຳຂອງລາວຜູ້ໃດຊິພາເຮັດປະຊາທິປະໄຕ? ກໍແມ່ນລາຊະວົງທີ່ຈະສາມາດສູ້ກັບເຂົາໄດ້, ທີ່ເຂົາຈະຍອມຈຳນົນໄດ້. ເຂົາເອງເຂົາກໍຍອມຈຳນົນແຫຼະ, ເຂົາເອງເຂົາກໍຮູ້ວ່າເຂົາບໍ່ມີຄວາມສາມາດ, ເຂົາບໍ່ມີຄວາມໜ້າເຊື່ອຖື, ເຂົາບໍ່ມີຄວາມນິຍົມແຫຼະ, ເຂົາຊັງແຫຼະ, ປະຊາຊົນຊັງແຫຼະ. ຂ້າພະເຈົ້າກໍສົ່ງຂ່າວໃຫ້ທອງລຸນ, ພວກອັນໄຊສົມພອນ, ພວກອັນທອງສະຫວັນນີ້ເຂົ້າໃຈ. ນີ້ ໃຫ້ຕ້ອງເຂົ້າໃຈວ່າຄວນເຮັດຈັ່ງໃດ. ໜຶ່ງ ວິທີແກ້ໄຂບັນຫາເຮັດຈັ່ງໃດ? ວິທີແກ້ໄຂກໍງ່າຍໆ, ວິທີອອກຈາກອັນນັ້ນ. ສະບາຍດີທ່ານບຸດສະດີ. ວິທີປ່ຽນແປງເຮັດແນວໃດ? ໜຶ່ງ ອອກກົດໝາຍປ່ຽນແປງລະບອບການປົກຄອງ, ແກ້ໄຂບັນຫາລາວ, ເປີດກວ້າງ, ເປີດກວ້າງ. ບໍ່ແມ່ນເພິ່ນວ່າ ລາວເຮັດຊອບພາວເວີ ມາຫຼອກເອົາພວກເຮົາເມືອ ຊອບພາວເວີ. ອັນຊອບພາວເວີແບບນີ້ໃຜບໍ່ຕ້ອງການດອກ. ຂ້ອຍບໍ່ຕ້ອງການເຈົ້າດອກ ທອງລຸນເອີຍ. ເຈົ້າຊິຊອບພາວເວີກັນໃດ? ໜຶ່ງ ປະກາດອຳເນສຕີໂທດການເມືອງທັງເບິດ, ປ່ອຍນັກໂທດການເມືອງທັງເບິດ. ໂທດ ປ່ອຍນັກໂທດການເມືອງແລ້ວເຮັດຫຍັງ? ເປີດການເມືອງ ແບບຄືປະເທດໄທເປີດໃຫ້ມີການເລືອກຕັ້ງນີ້ນະ. ແກ້ໄຂລະບົບຍຸຕິທຳ, ແກ້ໄຂກົດໝາຍ, ເຫັນບໍ່? ອອກກົດໝາຍໃໝ່, ຄຸ້ມຄອງປັນຍາຊົນ, ຄຸ້ມຄອງຜູ້ທີ່ມີຄວາມຮູ້ຄວາມຫຼັກ, ຄຸ້ມຄອງນັກການເມືອງ, ຈະເປັນຝ່າຍໃດກໍແລ້ວແຕ່ເຈົ້າຄຸ້ມຄອງ, ຄຸ້ມຄອງສິດຂອງປະຊາຊົນທັງໃນແລະນອກ. ລາວນອກກໍມີສິດເລືອກຕັ້ງ, ມີສິດສົ່ງຕົວແທນເລືອກຕັ້ງ, ເປີດພັກການເມືອງ ດ້ວຍການຍອມຮັບຂອງນານາຊາດ ແລະ ສະຫະປະຊາຊາດ. ນີ້ ຄັນບັກທອງລຸນເຮັດຈັ່ງຊີ້ ຂ້າພະເຈົ້າກໍເຊົາດ່າ. ຂ້າພະເຈົ້າເຊົາດ່າເດ້ ຄັນເຮັດຈັ່ງຊີ້ນະ. ແຕ່ວ່າຖາມມັນຊິເຊົາບໍ່? ໄປຖາມບັກທອງລຸນເບິ່ງ. ສົງໄສມັນເປັນແບບຜູ້ນຳອີຣານຕິ? ມັນຊິຕາຍກັບໃນຕັ່ງອັນໃດ? ຂ້າພະເຈົ້າວ່າມີຄົນໄປຫັນກົ້ນມັນໃສ່ຕັ່ງເລີຍນະ, ຫັນບູລອງໃສ່ກົ້ນມັນ ມັນອອກບໍ່ໄດ້. ບັກທອງລຸນອອກບໍ່ໄດ້ເດ້ຈາກຕັ່ງນັ້ນນະ. ຄັນອອກແລ້ວມັນຕາຍໂລດເດ້. ເບິ່ງແມ, ຄັນບັກທອງລຸນອອກຈາກອຳນາດນີ້ ຕາຍຊັກດັກໆໂລດນະ. ມັນຊິຕາຍຊັກດັກໆເດ້. ນີ້ແຫຼະພີ່ນ້ອງ, ໃຫ້ຄິດເອົາພີ່ນ້ອງເອີຍ, ເລື່ອງບ້ານເລື່ອງເມືອງນີ້ນະ ສຳຄັນ. ຕອນນີ້ອະທິບາຍວ່າ ເລື່ອງລາວຂ້າພະເຈົ້າກໍເວົ້າໄປແລ້ວ. ຕອນນີ້ອີຣານ ບໍ່ຮູ້ວ່າເຂົາຈະແກ້ໄຂກັນແນວໃດ, ແຕ່ຂ້າພະເຈົ້າມາເບິ່ງອີຣານແລ້ວ ສະບາຍດີມາມ່າ, ຂ້າພະເຈົ້າເບິ່ງອີຣານໃນຕອນນີ້ນະ ຄົງຈະຢູ່ໄປບໍ່ໄດ້ດົນດອກ. ທູດສະຫະລັດເຂົ້າພົບລັດຖະມົນຕີການຕ່າງປະເທດພິເສດໄດ້ມື້ແລ້ວ. ກໍເຂົ້າໄປລາຊື່ໆເດ້, ເຂົ້າໄປລາມາບ້ານ. ແຕ່ວ່າລາວແດງມັນກໍຮູ້, ມັນກໍເອົາໃຈເພື່ອໃຫ້ຜູ້ນີ້ນັ້ນເອົາຄວາມມາໃສ່ຕາຖ້ຳເດ້ ວ່າລາວແດງນີ້ຍັງບໍ່ໄດ້ຄຽດໄດ້ຂົມຫຍັງ, ຍັງຢາກພົວພັນກັບອາເມລິກາຢູ່, ລາວກຳລັງໃຊ້ຊອບພາວເວີ. ຕາທອງສະຫວັນເດ້, ລູກຂອງຕາໄກສອນເດ້, ລູກແກ້ວຫົວຂອດຫັ້ນນະ. ບໍ່ໄດ້ເຮັດຫຍັງ ແຕ່ຂຶ້ນມາເປັນເຈົ້າເປັນນາຍຫັ້ນນະ. ແກ້ວຫົວຂອດພວກນີ້ນະ ຂ້າພະເຈົ້າບໍ່ມີສັດທາກັບພວກມັນນະ. ມັນຊິວ່າເປັນໃຜມາ, ຊິເປັນບັກໃດມາ, ຂ້າພະເຈົ້າກໍບໍ່ສັດທານະ. ນີ້ແຫຼະ ໃຫ້ຄິດເອົາ ພີ່ນ້ອງເປັນຄົນລາວນະ. ພວກເຈົ້າຄົນລາວບໍ່ໄດ້ມີສິດ ບໍ່ເຊື່ອຫົວມັນດອກ. ຂ້າພະເຈົ້າບໍ່ເຊື່ອ. ອາເມລິກາ ອີນາຍນີ້ໄປຢູ່ລາວ, ລາວກໍເພື່ອຄວາມຢູ່ລອດຂອງລາວ, ເພື່ອທຳໜ້າທີ່ຂອງລາວ. ລາວມາອາເມລິກາ ລາວຊິເຮັດຫຍັງໄດ້? ມາອາເມລິກາແລ້ວ ອາເມລິກາຕາຖ້ຳລາວບໍ່ເອົານຳເດ້, ລາວບໍ່ເອົານຳເຈົ້າໄດ໋. ເປັນແນວນັ້ນແຫຼະ. ຄືຊິແມ່ນຄົນຂອງເດໂມແຄຣັດ, ບາດນີ້ ລາວແດງມັນກໍຢາກສ້າງຄວາມນັ້ນນຳເດໂມແຄຣັດ ເພື່ອຊິໃສ່ຮ້າຍປ້າຍສີອີຕາທຳ ໃຫ້ໄປລາຍງານໃຫ້ອີຕາທຳແນວອື່ນ ບໍ່ໃຫ້ລາຍງານແນວບໍ່ດີ. ແຕ່ອີຕາທຳລາວຮູ້ເບິດແລ້ວ. ຂ່າວອັນທີສາມ ຕາທຳວ່າ ຄິວບາ ຄິວບານີ້ຈະມີການປ່ຽນແປງແນ່ນອນວ່າຊັ້ນ. ຄັນຄິວບາໄປນີ້ ຂ້າພະເຈົ້າວ່າລຽບຮ້ອຍ. ຄິວບາໄປບໍ່ລອດຍ້ອນຫຍັງ? ອາເມລິກາລ້ອມໄວ້ເບິດແລ້ວ. ຣັດເຊຍມາຊ່ອຍບໍ່ໄດ້, ຈີນມາຊ່ອຍບໍ່ໄດ້. ນ້ຳມັນໃຜເອົາມາ ອາເມລິກາຍຶດເບິດ. ແລ້ວຕາທຳບອກວ່າ ປະທານາທິບໍດີຄິວບາໃນອະນາຄົດນັ້ນ ອີຕາທຳຊິເຊີນໃຫ້ ມອບໃຫ້ມາໂກ ໂຣບິໂອ ໄປເປັນປະທານາທິບໍດີຄິວບາ ເພາະວ່າມາໂກ ໂຣບິໂອ ເປັນຄົນຄິວບາ ເປັນຄົນຄິວບາອົບພະຍົບ ພີ່ນ້ອງ. ມາໂກ ໂຣບິໂອ ມີຄວາມສາມາດເປັນປະທານາທິບໍດີຂອງຄິວບາດີກວ່າໝໍປັດຈຸບັນນີ້. ແກວຮາໂນ້ຍບໍ່ຢ້ານດອກ ອາເມລິກາຂູ່ເບິດແລ້ວ ແກວນັ້ນຍ່ຽວຊິອອກແລ້ວດຽວນີ້ນະ. ພວກຂ້າພະເຈົ້າລາຍງານເບິດແລ້ວແຫຼະ ລາຍງານວ່າແກວມັນເຮັດຫຍັງຫັ້ນນະ. ດຽວເຂົາຊິຫຼິ້ນງານມັນ ພວກເຈົ້າບໍ່ຕ້ອງຢ້ານ ນິ່ງໆໄວ້ພວກເຈົ້ານັ້ນ. ລຸງບໍ່ຢາກເປີດເຜີຍຫຼາຍ ບອກໃຫ້ພວກເຈົ້າວ່າເຂົາຊິຫຼິ້ນງານແກວໃນບໍ່ນານນີ້ແຫຼະ. ມຶງຊິປ່ອຍຫຼືບໍ່ປ່ອຍເມືອງລາວນັ້ນ? ມຶງຊິວາງຫຼືບໍ່ວາງໃດ໋? ຍີ່ປຸ່ນຊິເລີ່ມເຂົ້າມາ ເກົາຫຼີໃຕ້ຊິເລີ່ມເຂົ້າມາ ອາເມລິກາຊິເລີ່ມເຂົ້າໄປ. ປ່ອຍຫຼືບໍ່ປ່ອຍ ກຳຄໍໄວ້ໂລດ ເຂົາກຳຄໍແລ້ວ. ດັ່ງນັ້ນລູກຫຼານ ໃຫ້ເຂົ້າໃຈໄວໆ ສຽງເພງກໍປ່ອຍໄປໃຫ້ຟັງແລ້ວ ບອກເບິດທຸກຢ່າງແລ້ວ ສັນຍານນະ ມັນນີ້ຍາກກະແທ້ ອັນຄວາມເຂົ້າໃຈນະ ໂອ້ຍ ທຳມະຊາດແທ້ເດ້. ສາທຸ ຂໍໃຫ້ດວງວິນຍານບັນພະບຸລຸດຊ່ອຍຂ້າພະເຈົ້າແດ່. ຂ້າພະເຈົ້າມີສະຕິປັນຍາໃນການປາກການເວົ້າ ໃນການຂີດການຂຽນຄູ່ມື້ນີ້ ກໍຍ້ອນວ່າບັນພະບຸລຸດເພິ່ນມາປຸກລະດົມຈິດໃຈຂ້າພະເຈົ້າໃຫ້ເຫັນແສງສະຫວ່າງບໍ່ຈັກ. ຈັກເອົາຄວາມເວົ້າມາແຕ່ໃສ ລາງເທື່ອເມຍກໍຖາມ ມັນເຈົ້າເອົາຄວາມເວົ້າມາແຕ່ໃສພໍ່ຕູ້? ຂຽນເພງເຈົ້າກໍຂຽນຄັກ ເຈົ້າເອົາຄວາມເວົ້າມາແຕ່ໃສ? ຫຼືວ່າລາວຍ້ອງໂຕເອງກໍບໍ່ຈັກ. ໂຕເອງໄດ້ຍິນເມຍເວົ້າຈັ່ງຊັ້ນກໍຕື່ນເດ້. ຂ້ອຍກໍບໍ່ເຂົ້າໃຈວ່າຂ້ອຍຄິດໄດ້ຈັ່ງໃດເດ້. ກໍຄິດວ່າບັນພະບຸລຸດຊ່ອຍບໍ່ຈັກ ກໍຄິດໄປທາງນັ້ນແຫຼະເດ້. ນົບມືສາທຸເດີ ຂໍໃຫ້ເພິ່ນມາຊ່ອຍຂ້າພະເຈົ້າເດີ. ໃຫ້ມາຊ່ອຍຂ້າພະເຈົ້າເດີ. ນີ້ແຫຼະ ໃຫ້ເພິ່ນມາຊ່ອຍຂ້າພະເຈົ້າໃຫ້ມີສະຕິປັນຍາ ໃຫ້ມີຄວາມຄ່ອງແຄ້ວ ໃຫ້ມີສະຕິປັນຍາອັນສູງສົ່ງ ແລະກໍໃຫ້ຊ່ອຍບ້ານຊ່ອຍເມືອງໄດ້ ເພາະລູກຫຼານເຂົາຄອງຄອຍຢູ່. ຂ້າພະເຈົ້ານົບຫາບັນພະບຸລຸດທຸກມື້ ແລະຂ້າພະເຈົ້າຄວາມເວົ້າມາແຕ່ໃສ ຄວາມຄິດມາແຕ່ໃສ ກໍບໍ່ຮູ້ອີກ ອັນນັ້ນກໍໄດ້. ຄິດມາໄດ້ຈັ່ງໃດ? ຢູ່ມາ 20-30 ປີບໍ່ຄິດ ມາຄິດໄດ້ຕອນນີ້ບໍ? ແໜ ມັນເປັນໂອກາດ ເປັນເວລາ ເປັນໄລຍະຂອງມັນ ຄືໃນເພງຫັ້ນແຫຼະເດີ. ໃຫ້ໄປຄົ້ນຄວ້າພິຈາລະນາແດ່. ມື້ນີ້ລຸງເມື່ອຍຫຼາຍເຕີບ ເພາະວ່າຂຽນເພງສີ່ເພງຄືນນີ້ ຈົນຮອດບ່າຍໂມງໜຶ່ງ 2 ໂມງຈັ່ງນອນເດ້. ແລະລຸງເມື່ອຍ ຂໍພັກຜ່ອນເທົ່ານີ້ແຫຼະ ແລະຈະບໍ່ເວົ້າຫຍັງຫຼາຍ. ສົງຄາມໃນຢູເຄຣນ ຢູເຄຣນຈັດການ ເຊເລັນສກີຈັດການທະຫານຣັດເຊຍ ຕາຍເປັນພັກເປັນເບືອ ຍອມຈຳນົນເປັນໝື່ນເດີພີ່ນ້ອງເດີ. ໃຫ້ເບິ່ງເອົາ ລຸງຈະບໍ່ເວົ້າຫຍັງຫຼາຍ ເບິ່ງເອົາເດີ ໃຫ້ໄປຕິດຕາມເອົາເດີ. ຂອບອົກຂອບໃຈຫຼາຍໆ. ມື້ນີ້ຂໍພັກຜ່ອນກ່ອນເດີ ເພາະລຸງເມື່ອຍ ລຸງຕ້ອງໄດ້ກິນກາຟາເຟ ແລ້ວກໍນອນພັກຜ່ອນຈັກໜ້ອຍເນາະ ເພາະເຮັດວຽກຈົນຮອດບ່າຍ 2 ໂມງຄືນນີ້ນະເດີ ເນາະ. ຂອບອົກຂອບໃຈຫຼາຍໆ thank you goodbye. ຟັງເພງຕໍ່ກໍໄດ້ເດີ ຊິເປີດເພງໃຫ້ຟັງກ່ອນ ກ່ອນຊິລົງນະເດີ. ເອົາເພງກ່ອນກໍໄດ້ ເພາະວ່າມັນຈະໄດ້ພັກຜ່ອນໄປນຳໃຈນັ້ນເດີ. ຊື່ນຊົມບາລະມີທີ່ຟ້າດິນຍັງຄົງ ໃກ້ ຊິເຖິງເວລາລົບຄວາມຂົມທີ່ເຄີຍຝັງ. ນານແສນນານທີ່ລໍຄອຍ ດ້ວຍໃຈພັກຍັງໝັ້ນ ຢ່າໃຈນ້ອຍ ຢ່ານ້ອຍໃຈ ປະຊາຍັງຢືນ